ມື້ນີ້ຈອຍກະຊິມາຣີວິວເຂົ້າປ່າໄປຫາແນວກິນ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ້. ເຊິ່ງມື້ນີ້ຈອຍຄືຈະເຂົ້າປ່າໄປຫາໜໍ່ໄມ້ເດີ້. ມື້ນີ້ຈະໄປຫາໜໍ່ໄມ້ຮົກຢູ່ໃນສວນ ຢູ່ບົນພູເຂົາສູງ ເພື່ອຊິມາໄວ້ເຮັດແນວກິນມື້ອື່ນຄືເກົ່າ ເພາະວ່າມື້ອື່ນຈອຍຈະຕ້ອງຈ້າງໃຫ້ຄົນມາຊ່ວຍແມ່ຂອງຈອຍຖາງສວນສາລີ ຫຼືວ່າຖອນຫຍ້າສວນເຂົ້າໂພດນັ້ນແຫຼະທຸກຄົນ. ຄືຈະຈ້າງໃຫ້ເຂົາມາຄືເກົ່າ ເພາະວ່າຈອຍບໍ່ທັນໄປຊ່ວຍພໍ່ແມ່ແບບນີ້ນະ. ຢ່າງແລກຈອຍຕ້ອງມາເລາະຫາແນວກິນໄວ້ມື້ແລງກ່ອນ ຫາແນວກິນໄວ້ມື້ແລງ ແລ້ວກະຊິເຮັດແນວກິນກິນມື້ແລງໃຫ້ທຸກຄົນເບິ່ງພ້ອມແບບນີ້ນະ. ຢ່າງແລກມັນຈະຕ້ອງມາຫາເອົາໜໍ່ໄມ້ຮົກເດີ້ທຸກຄົນ. ໜໍ່ໄມ້ຮົກຊ່ວງນີ້ແມ່ນເຂົ້າໜ້າຝົນແລ້ວ ເລີ່ມອອກຫຼາຍແລ້ວເດ້. ຊ່ວງນີ້ຢູ່ໃນໜໍ່ໄມ້ໂຕໃດທີ່ມັນແບບເປັນຊຸມໜໍ່ໄມ້ໃໝ່ນະ ມັນຈະອອກໄວແຮງ. ຊຸມໜໍ່ໄມ້ທີ່ມັນເກົ່າ ຫຼືວ່າຊຸມໜໍ່ໄມ້ທີ່ມັນເກີດມາຫຼາຍປີແລ້ວ ມັນຈະດົນກວ່າຊິອອກ. ແຕ່ວ່າໜໍ່ໄມ້ທີ່ກຳລັງເກີດ ກຳລັງເຕີບໂຕໃໝ່ນີ້ຄືຈະອອກໜໍ່ໄວແຮງ. ຊ່ວງນີ້ເລີ່ມເຂົ້າໜ້າຝົນແລ້ວ ມັນກໍຄືອອກຫຼາຍແຮງເລີຍນະ. ໜໍ່ໄມ້ຮົກນີ້ຈະເປັນໜໍ່ໄມ້ທີ່ອອກທຳມະຊາດເລີຍເດ້ທຸກຄົນ. ຢູ່ບ້ານຈອຍມັນຈະອອກຢູ່ຕາມປ່າ ມັນພໍແຕ່ອອກຈາກບ້ານໄປກະຊິມີແຕ່ໜໍ່ໄມ້ຊ່ວງນີ້ນະ. ຄືເວລາເຮົາຫາກິນນີ້ແມ່ນໄປຫາກິນຢູ່ໃນປ່າແບບນີ້ນະ. ຢູ່ບ້ານຈອຍບໍ່ມີຕະຫຼາດເດີ້. ຜູ້ໃດຢາກກິນຫຍັງກະແມ່ນເຂົ້າປ່າແບບນີ້ເພື່ອມາຫາເອົາ. ໜໍ່ໄມ້ແບບນີ້ທີ່ມັນອອກຢູ່ໃນທີ່ດິນ ຜູ້ໃດກະຢ່າໄດ້ຢູ່ໃນປ່າ. ຄັນເຮົາຢາກກິນແມ່ນເຮົາສາມາດເອົາມາກິນໄດ້ເລີຍ. ເຈົ້າຂອງເຂົາບໍ່ໄດ້ຫວງບໍ່ໄດ້ຫ້າມ ເນື່ອງຈາກວ່າເປັນທີ່ດິນເຂົາກະຈິງ ແຕ່ວ່າເຂົາບໍ່ໄດ້ປູກເດີ້ທຸກຄົນ. ຊຶ່ງໜໍ່ໄມ້ໂຕໃດທີ່ເຂົາປູກ ເຂົາກະຊິຫວງຫ້າມບໍ່ໃຫ້ເຮົາເອົາເດີ້. ສ່ວນໜໍ່ໄມ້ໂຕໃດທີ່ມັນຫາກອອກແບບນີ້ແມ່ນ ເຖິງວ່າຈະຢູ່ທີ່ດິນຜູ້ໃດກະຢ່າ ເຮົາແມ່ນສາມາດໄປຫາມາກິນໄດ້ເດ້. ແຕ່ອັນທີ່ຈອຍມາຫານີ້ບໍ່ແມ່ນທີ່ດິນຂອງຄົນອື່ນດອກ ກະເປັນທີ່ດິນຂອງພໍ່ແມ່ເຮົາເດີ້ທຸກຄົນ. ແຕ່ວ່າໂດຍລວມຄືວ່າແຫຼະ ຜູ້ໃດຢາກກິນກະມາຫາກິນໄດ້ເລີຍ. ຕະຫຼາດຢູ່ບ້ານຈອຍກະເປັນຕະຫຼາດໃນປ່ານີ້ແຫຼະ. ຄັນເຮົາຂະຫຍັນຫາມັນກະໄດ້ກິນ ຄັນເຮົາຂີ້ຄ້ານກະບໍ່ໄດ້ກິນ ເພາະວ່າບໍ່ມີຄົນເອົາມາຂາຍໃຫ້ຢູ່ໝູ່ບ້ານດອກ. ຢາກກິນກະຕ້ອງເຂົ້າປ່າໄປຫາເອງແບບນີ້ນະ. ຫາໃນປ່ານີ້ກະບໍ່ໄດ້ຊື້ນຳຜູ້ໃດດອກ ເຮົາຫາກິນເອງ ເຮົາໝັ່ນເຮົາກະໄດ້ກິນ ຫຍັງປະມານນີ້. ນີ້ຄືໜໍ່ໄມ້ທີ່ຈອຍໄປຫາມາມື້ນີ້. ຈອຍກະຄືຈະເອົາມາເຮັດໜໍ່ໄມ້ຕົ້ມເດີ້ທຸກຄົນ ຕົ້ມໄວ້ເພື່ອໄວ້ແກງມື້ອື່ນເຊົ້າແບບນີ້ນະ ແກງໄວ້ກິນຕອນທ່ຽງ ຫຍັງປະມານນີ້. ຈອຍກະຄືຫາໄດ້ຫຼາຍເຕີບເລີຍທຸກຄົນ ເພາະວ່າຈອຍຈະຕ້ອງເອົາໃຫ້ມັນຫຼາຍ ເພາະວ່າເອົາໜ້ອຍມັນກະຊິບໍ່ພໍກິນຫຼາຍຄົນແບບນີ້ນະ. ເວລາເອົາກະຈະເອົາແຕ່ບ່ອນອ່ອນໆ ບ່ອນທີ່ນັ້ນມັນເອົາແກ້ວກະຊິບໍ່ເອົາເດີ້. ຫຼັງຈາກນັ້ນຫາໜໍ່ມາໄດ້ລຽບຮ້ອຍ ຕໍ່ມາຈອຍກະຕ້ອງມາໃຫ້ອາຫານສັດລ້ຽງຕອນແລງເດີ້. ຊ່ວງນີ້ຫຼັງຈາກເຂົ້າເລີ່ມຂຽວແລ້ວ ໂຕໝູກະປ່ອຍຄືເກົ່າເດີ້ທຸກຄົນ. ໂຕໝູ ໂຕສັດລ້ຽງທຸກຢ່າງຢູ່ບ້ານຈອຍແມ່ນເຮົາຈະລ້ຽງແບບປ່ອຍເດ້. ຕົກແລງມາມັນກະກັບມາຫາຄອກຂອງມັນ ຕື່ນເຊົ້າມາກະປ່ອຍອອກໄປແບບນີ້ນະ. ອັນນີ້ຄືໂຕໝູ. ຫຼັງຈາກເກືອໂຕໝູແລ້ວ ແລ້ວຕໍ່ມາຈອຍກະຕ້ອງເກືອໂຕໄກ່ ເກືອໂຕເປັດ ອີ່ຫຍັງປະມານນີ້. ແຕ່ວ່າເວລາທີ່ຈອຍເກືອໄກ່ນີ້ ເປັດຍັງບໍ່ມາ ເພາະວ່າເປັດທີ່ຈອຍປ່ອຍໄປຢູ່ໃນກາງນາມື້ແລກນະທຸກຄົນ ມັນກະເລີຍຍັງບໍ່ມາ. ເວລາ 4 ໂມງ 5 ໂມງຍັງບໍ່ມາເດ້ 6 ໂມງພຸ້ນມັນຈັ່ງກັບມາໂຕເປັດນະ. ອັນນີ້ເປັນເວລາ 5 ໂມງ ຈອຍເກືອໄກ່ກ່ອນທຸກຄົນ. ຫຼັງຈາກເກືອໄກ່ມາລຽບຮ້ອຍແລ້ວ ຕໍ່ມາຈອຍກະຕ້ອງໄປເກືອໂຕປາ. ເກືອໂຕປາກະຄືໃຫ້ອາຫານປາດຸກກັນແຫຼະ. ປາດຸກທີ່ຈອຍຫາກະເອົາມາລ້ຽງໃໝ່ ປາດຸກ 2,000 ໂຕເດີ້ທຸກຄົນ. ຈອຍກະແບ່ງລ້ຽງເປັນສອງສ່ວນ ຄືຢູ່ໃນກະຊັງ ມັນກະຊັງບໍ່ໄດ້ກວ້າງ ຈອຍກະລ້ຽງພຽງ 400 ໂຕເດີ້ທຸກຄົນ. ປາດຸກນີ້ຈອຍລ້ຽງມາປະມານ 1 ອາທິດແລ້ວ. ຕອນຈອຍເອົາມາໂຕນ້ອຍໆ ຕອນນີ້ໂຕເທົ່ານິ້ວມືແລ້ວເດີ້ທຸກຄົນ. ລ້ຽງໄດ້ 1 ອາທິດແລ້ວ ໂຕໃຫຍ່ໄວແຮງ. ງົງຄືກັນ ເອົາ ມັນຄືໃຫຍ່ໄວແທ້ວະ. ຫຼັງຈາກນີ້ຈອຍກະຕ້ອງມາເກືອຢູ່ໃນບໍ່ດິນເດີ້ທຸກຄົນ. ບໍ່ດິນຈອຍຫາກະໄປເອົາດອກບົວມາໃສ່ມື້ນີ້. ທຸກຄົນວ່າງາມບໍ່ ທີ່ເອົາດອກບົວມາໃສ່ຈັ່ງຊີ້ ແລ້ວກະເກືອໂຕປານະ. ຄືເປັນມື້ແລກທີ່ໄປເອົາດອກບົວມາໃສ່ໃນຮ່ອງລະບາຍນ້ຳບ່ອນທີ່ເຮົາລ້ຽງໂຕປານະທຸກຄົນ. ຄືວ່າມັນງາມຈັ່ງໃດບໍ່ຮູ້ແຫຼະ. ອັນນີ້ຄືອາຫານກິດຈະກຳໃນມື້ແລງທີ່ຈອຍເຮັດໃນແຕ່ລະມື້ກະມີແບບນີ້ແຫຼະທຸກຄົນ. ຕື່ນເຊົ້າມາກະໃຫ້ອາຫານສັດລ້ຽງ ຕົກແລງມາກະໃຫ້ອາຫານສັດລ້ຽງ ມື້ສວຍກະເລາະຖ່າຍຄລິບ ອີ່ຫຍັງປະມານນີ້ນະ. ຫຼັງຈາກໃຫ້ອາຫານສັດລ້ຽງລຽບຮ້ອຍແລ້ວ ຕໍ່ມາຈອຍກະຕ້ອງມາກຽມຝານໜໍ່ເພື່ອຈະໄວ້ຕົ້ມເດີ້ທຸກຄົນ. ເພາະວ່າໜໍ່ນີ້ມັນຈອຍຈະບໍ່ໄດ້ເຮັດກິນມື້ແລງ ຈອຍຈະໄວ້ເຮັດກິນມື້ອື່ນ. ມື້ນີ້ຈອຍມັນຈະຕົ້ມໄວ້ເດີ້ ຕົ້ມໄວ້ແລ້ວມື້ອື່ນກະຊິເຮັດຄລິບຕໍ່ເພື່ອໄປເຮັດແນວກິນສູ່ຄົນທີ່ຈະມາ ຈະຮັບຈ້າງທີ່ເຮົາຈ້າງມາແຫຼະທຸກຄົນ. ຄືຢູ່ບ້ານຈອຍກະຄືອາຫານການກິນແບບນີ້ແຫຼະ ຮອດຍາມກິນໜໍ່ໄມ້ກະກິນໜໍ່ໄມ້ ຮອດຍາມກິນຜັກກະກິນຜັກ. ມັນບໍ່ສາມາດເລືອກກິນໄດ້ນະ ມີຫຍັງກະກິນນັ້ນໄປ ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນເດີ້ ກິນເພື່ອເອົາຊີວິດລອດໄປວັນໆ ແບບນີ້ນະ. ອັນນີ້ຄືຈະເປັນໜໍ່ໄມ້ທີ່ເຮົາເປາະເອົາມາເດີ້ທຸກຄົນ. ຈອຍກະຊິເອົາແຕ່ບ່ອນອ່ອນໆ ບ່ອນແກ່ຈອຍກະຖິ້ມໃຫ້ໂຕໝູກິນແບບນີ້ນະ. ຫຼັງຈາກໄດ້ມາແລ້ວລຽບຮ້ອຍ ຕໍ່ມາຈອຍກະຈະຕ້ອງເອົາໄປລ້າງນ້ຳເດີ້ໜໍ່ໄມ້ ລ້າງນ້ຳແລ້ວກະເອົາໃສ່ໝໍ້ເພື່ອຈະໄປຕົ້ມເດີ້ທຸກຄົນ. ເພາະວ່າຈະຕົ້ມເອົາໄວ້ໃຫ້ມັນຈືດ ມື້ອື່ນເຊົ້າຈະເຮັດແນວກິນ. ເຮັດແນວກິນກະຄືຈັ່ງຢູ່ໃນເມືອງເລີຍ ໃສ່ຢານາງ ໃສ່ຫຍັງນູ້ນນີ້ນັ້ນ ໃສ່ປາແດກ ໃສ່ໝາກແຂ້ງ ໃສ່ຜັກເໝັ້ນ ຫຍັງປະມານນີ້ນະ. ອັນນີ້ເຮົາຄືຈະຕົ້ມເອົາໄວ້ກ່ອນເດີ້ທຸກຄົນ ມື້ນີ້ນະ. ຫຼັງຈາກນີ້ເຮົາໄດ້ໜໍ່ໄມ້ມາຄືເຕັມໝໍ້ພໍດີເລີຍທຸກຄົນ. ຫຼັງຈາກໄດ້ໜໍ່ໄມ້ມາແລ້ວລຽບຮ້ອຍ ຕໍ່ມາຈອຍກະຈະເອົາຂ່າໃສ່ ແລ້ວກະແປ້ງນົວໃສ່ເດີ້. ເວລາຕົ້ມໜໍ່ໄມ້ຢູ່ບ້ານຈອຍຈະຕ້ອງໃສ່ຫົວຂ່າເລີຍທຸກຄົນ. ເຮົາຈະຕ້ອງໃສ່ຫົວຂ່າທຸກຄັ້ງ ແລ້ວກະໃສ່ແປ້ງນົວເພື່ອໃຫ້ມັນຈືດໄວ. ເກືອ ກືອມັນຈະບໍ່ໃສ່ເດີ້ ຄັນເອົາເກືອໃສ່ ເຂົາບອກວ່າໜໍ່ໄມ້ມັນຈະນານຈືດ ເພາະສະນັ້ນເກືອຈະບໍ່ໃສ່ເວລາຕົ້ມໜໍ່ໄມ້ແບບນີ້ນະທຸກຄົນ ຈະໃສ່ແຕ່ແປ້ງນົວ ແລ້ວກໍຫົວຂ່າເດີ້. ຄັນບໍ່ມີຫົວຂ່າກໍໃສ່ແຕ່ແປ້ງນົວກໍໄດ້ແບບນີ້ນະ ມັນຈະຈືດໄວ. ຄັນເຮົາໃສ່ເກືອນຳ ມັນຈະນານຈືດ. ຫຼັງຈາກເຮົາຕົ້ມມັນຈືດລຽບຮ້ອຍແລ້ວ ຕໍ່ມາຈອຍກໍປົງເອົາໄວ້ ແລ້ວກໍຈອຍກໍຊິເຮັດແນວກິນ ກິນຕອນແລງໃຫ້ທຸກຄົນເບິ່ງ. ເຮັດແນວກິນຂອງຈອຍມື້ແລງນີ້ ຈອຍກໍຊິທອດໄສ້ກອກເດີ້ທຸກຄົນ. ຈອຍຊື້ໄສ້ກອກຈາກໃນເມືອງມາໄວ້ໃນຕູ້ເຢັນ. ຊ່ວງນີ້ຈອຍຫາກໍຊື້ມາຄັ້ງແລກ ມາໃສ່ໃນຕູ້ເຢັນໄວ້ ເວລາຢາກກິນຕອນໃດກໍເອົາມາກິນໄດ້ ເອົາໃສ່ຕູ້ເຢັນຢູ່ເຮືອນເດີ້. ກໍຄືເວລາຢາກກິນຕອນໃດກໍກັບໄປເຮືອນເພື່ອໄປເອົາ ເພາະວ່າແຊ່ຟຣີດເອົາໄວ້ເດ້ທຸກຄົນ. ແລ້ວຕໍ່ມາຈອຍທອດແຕ່ກຸ້ງນະ ເພາະວ່າຈອຍເອົາກຸ້ງມານະ ຈອຍໄປໃນເມືອງຄັ້ງແລກ ບໍ່ແມ່ນຄັ້ງແລກ ໄປຕະຫຼອດ ແຕ່ວ່າຈອຍຊື້ມາຄັ້ງແລກ ຈອຍຊື້ກຸ້ງມາ ແລ້ວກໍຊື້ໄສ້ກອກມາໃສ່ໃນຕູ້ເຢັນເອົາໄວ້ນະ ຢາກກິນຕອນໃດເອົາມາທອດກິນແບບນີ້ທຸກຄົນ. ອາຫານການກິນຂອງຈອຍແລງມື້ນີ້ກໍມີແຄ່ນີ້ທຸກຄົນ ເຮັດເອງກິນເອງ ເຮັດກິນແບບງ່າຍໆ ຄືແບບແຊບ ເພາະວ່າເອົາຈິງເດີ້ທຸກຄົນ ອັນນີ້ໂດຍລວມເປັນອາຫານໃນເມືອງ ບ້ານນອກເຮົາບໍ່ຄ່ອຍມີເດ້ອາຫານແບບນີ້ນະ ຄັນເຮົາບໍ່ຊື້ໃນເມືອງມາ. ອັນນີ້ຈອຍໄປຊື້ຢູ່ໃນເມືອງມາເດີ້ ກໍຄືຈອຍແບ່ງໃຫ້ແມວກິນແດ່ ແລ້ວຈອຍກໍກິນແດ່ແບບນີ້ ກຸ້ງແດ່ ແລ້ວກໍຈະເປັນໄສ້ກອກແດ່ ກຸ້ງກໍມີແຕ່ໂຕໃຫຍ່ໆເລີຍແບບນີ້. ຈອຍຊື້ມາກຸ້ງມັນກິໂລໜຶ່ງ 280,000 ກີບນີ້ແຫຼະທຸກຄົນ ທີ່ຈອຍໄປຊື້ມາກຸ້ງນະ ຄືແພງແຮງ ແຕ່ວ່າກະແພງກະຊື້ ເພາະວ່າຢາກກິນອາຫານໃນເມືອງ. ບ້ານນອກເຮົາບໍ່ມີເດ້ອາຫານແບບນີ້ນະ ບ້ານນອກເຮົາກໍຄືຢ່າງທີ່ເຫັນແຫຼະ ຢາກກິນຫຍັງກໍເຂົ້າປ່າເອົາແບບນີ້ນະ. ແລ້ວຄລິບໂຕນີ້ຈອຍກໍໄດ້ຂໍຈົບສ່ຳນີ້ເດີ້ທຸກຄົນ ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ຜູ້ໃດຢາກເຫັນຄລິບເຮັດແນວກິນມື້ອື່ນ ຖ້າຕິດຕາມຮັບຊົມກັນເລີຍເດີ້ ວ່າມື້ອື່ນຈອຍຊິເຮັດແນວໃດໃຫ້ຄົນທີ່ມາຮ່ວມງານກິນ. ບາຍບາຍ.